ດີ FC ທຸກຄົນ. ມື້ນີ້ເຮົາມາໄດ້ເກັບເຫັດ ເກັບເຫັດ ຊີ້ ນີ້ໆໆ ພໍແລ້ວ ພໍແລ້ວ. ນີ້ ຈຸ່ມເລີຍ FC ທຸກຄົນ ໝານແລ້ວ ໝານແລ້ວ. ນີ້ເຫັນບໍ່ FC ນີ້ໆໆ ໂອ້ຍ ຈຸ່ມໆເລີຍ FC ນີ້ ນີ້ເຫັນບໍ່? ໂອ້ຍ ນີ້ໆໆ ຈຸ່ມໆເລີຍທຸກຄົນເລີຍ ນີ້. ເອົາ ມື້ນີ້ມັນເກັບເຫັດກ່ອນ FC ທຸກຄົນເລີຍ. ນີ້ ໝານແຕ່ເຂົາເຈົ້າບໍ່? ນີ້ ຈຸ່ມເລີຍທຸກຄົນ. ບັນຍາກາດໄດ້ FC ບັນຍາກາດໄດ້. ນີ້ FC ວ່າເພິ່ນໄປຫາມື້ນີ້ເນາະ ໄປຫາຕອນເຊົ້າມື້ນີ້ນີ້ ພໍໄດ້ໃຫ້ຄອບຄົວແກງ ນີ້ ມີເຫັດລະໂງກແດ່ ນີ້ໆໆ ມີທີເດັດຢູ່ນີ້ ຈຸ່ມຄັກນີ້ ທຸກຄົນ ໄດ້ເອົາປີເອົາຍາມມາແລ້ວມື້ນີ້ ນີ້ໆ ຄັກບໍ່ບາດນີ້ ອຸ້ຍ ຈອກນີ້ ປຶ້ງໆເລີຍ ເອົາ ເຂົ້າໃຈບໍ່? ຮະ? ຍັງ ຍັງບໍ່ເກັບ ຈະຂູດອອກຄັກຫຼາຍ ເຄຍໆໆໄປແລ້ວກໍແລ້ວເລີຍ. ເອົາ ສົມໃຈເພິ່ນແຫຼະມື້ນີ້. ໄດ້ເຫັດສອງໝູ່ສາມໝູ່. ອອກແມງກະເບື້ອ ເວົ້າແມງກະເບື້ອມື້ວານນີ້. ແຕ່ວ່າເລກສອງແມງກະເບື້ອ ກໍຍັງວ່າຢູ່. ຄືໄປຫາຫຼາຍມື້ເລີຍນະທຸກຄົນເນາະ ຜ່ານຮ້ອນຜ່ານໜາວໄປ ໂອ້ຍ ເພື່ອຊິໄດ້. ເອົາ ຂອງກິນບ້ານໆພວກເຮົາມັນກະແນວນີ້ແຫຼະທຸກຄົນເອີຍ. ເພື່ອຊິໄດ້ນີ້ກໍບໍ່ແມ່ນງ່າຍເດ້ນີ້ ຫຼາຍຫຼົບຫຼາຍຕ່າວ ຈົນຮອດຍາມມັນອອກຄັກອີ່ຫຼີ ຈັ່ງໄດ້ກິນນຳບ້ານນຳເມືອງເພິ່ນ. ວ່າຕາມແຜນມື້ນີ້ວ່າສືບຕໍ່ເພິ່ນວ່າ ເພິ່ນຍັງຢາກເກັບ ຄອບຄົວຢາກເກັບ ພາໄປຫາອີກເນາະ. ນັດແນນຄືບໍ່ມາຂູດຕີນເຫັດຊ່ອຍແມ່ເບາະ ມັນສວຍນີ້. ຂູດແລ້ວໃສ່ຖົງຢາງໄວ້ ມາແລງຈັ່ງລ້າງ ຄືແນວໃດ ເອົາໃສ່ຕູ້ເຢັນໄວ້ ແລງຈັ່ງລ້າງກິນ. ຂ້ອຍບໍ່ຢາກໄປໄກ ຂ້ອຍຢ້ານແຕ່ບໍ່ທັນຄົນແຫຼະ ມັນຫຼາຍ ໃຜກໍ ໃຜກໍອັນນັ້ນ ທີ່ມານັ່ງຂູດໜ້າໂຕະຫັ້ນແຫຼະ ຂູດທີ່ທາງໃນອີກ ຂູດປ່ອຍຂູດອອກເປັນຢູ່ບໍ່? ນີ້ນ້ຳນະນີ້ເຈ້. ຕົວໃດມັນບໍ່ນັ້ນກໍລູບເອົາໄວ້ໜຶ່ງ ຂູດອອກ ຂູດຮອງໃສ່ຖົງຢາງ ໃສ່ຈານ ໄປເອົາຖ້ວຍມາ ຮອງຕົວນີ້ກໍໄດ້ນີ້. ຫາມາໄດ້ແລ້ວກະໃຫ້ຄອບຄົວຂູດຕີນນີ້ ເອົາ ໂອ້ຍ ສຸດຍອດເລີຍທຸກຄົນເລີຍມື້ນີ້ ນີ້ ເຫັດປວກ ເຫັດປວກ ນີ້ແຫຼະຄຳວ່າເຫັດປວກນະ. ເຮົາກະຊິມາລ້າງມ້ຽນ ແລ້ວເອົາເຂົ້າຕູ້ເຢັນມ້ຽນມາແລງເນາະ ເພາະວ່າມື້ນີ້ສວຍໄປຫາເຫັດຕໍ່ ຫາເຫັດປວກອີກ ຫຼາກຫຼາຍເມນູເຮັດກິນໄດ໋ນີ້ທຸກຄົນເດ້ ເຮົາປົ່ນກໍໄດ້ ຫຼືວ່າຊິແກງຊິຕົ້ມກໍແລ້ວແຕ່ ຫຼືວ່າຜັດກິນກໍແລ້ວແຕ່ເນາະ. ຂູດແນວນັ້ນແລ້ວ ເຮັດອີ່ຫຍັງມ້ຽນໃຫ້ກິນຕອນທ່ຽງ? ໄປຊື້ເອົາປີ້ງບໍ່? ສາມພວງ. ບໍ່ພໍ. ໝ່ຳຊື້ມາແຕ່ສະຫວັນນະ ໝ່ຳແລ້ວກໍຢູ່ໃນຕູ້ ທອດເອງ ທອດອັນ ສາມພວງ. ມີຖິ້ມແຮງຫຼາຍດອກ ມັນຊິຫັກຊິແຕກ. ເອົາ ບາຍບາຍທຸກຄົນ ຊົມຄລິບຕໍ່ໄປ.